ເວົ້າງ່າຍໆວ່າໃນນາມສ່ວນຕົວເນາະ ໃນການຕິດຕາມນະ ຖ້າສົມມຸດວ່າມີໂຄງການຢູ່ໃນອັນນ່າ ຂັ້ນຕອນສືບຕໍ່ນະ ແລະ ຖ້າສົມມຸດວ່າເຮົາຈະໃຫ້ການຝຶກອົບຮົມ ຄືອັນນ່າ ໃຫ້ແກ່ຄູຝຶກບໍ ຈະໄປຝຶກຕໍ່ໃຫ້ແກ່ຊຸມຊົນ ໝາຍວ່າຈະໄປໂຄສະນາຕໍ່ນະ ແລະ ເຮົາຢາກໃຫ້ທາງໂຄງການນັ້ນເນັ້ນໃຫ້ຄູຝຶກ ຜູ້ທີ່ຈະມາກະຈາຍຕໍ່ຫັ້ນນະ ໃຫ້ເຂົາເຈົ້າອັນນ່າ ໃຫ້ເຂົາເຈົ້າເຮັດຕົວຈິງຫຼາຍໆ ແລະ ໃຫ້ເຂົາເຈົ້າສາມາດເຂົ້າໃຈບົດຮຽນໄດ້ ເປັນວັກເປັນຂັ້ນເປັນຕອນ ເພື່ອຈະນຳເອົາບົດຮຽນຕົວນັ້ນລົງມາອັນນ່າ ໃຫ້ແກ່ຊຸມຊົນຂອງເຮົາອີກທອດໜຶ່ງ ໃຫ້ມັນລະອຽດວ່າຊັ້ນຊະ. ເພາະສະນັ້ນ ຜ່ານມາເຮົາເຫັນວ່າອັນນ່າ ຢູ່ໃນອັນນ່າ ຂັ້ນຕອນຕົວນີ້ຄ່ອນຂ້າງວ່າຢາກລວມໆຫຼາຍ ແລ້ວກະເວລາກະຄ່ອນຂ້າງວ່າສັ້ນເນາະ. ຈັ່ງຊັ້ນໃນການໃຫ້ບົດຮຽນແກ່ຜູ້ຈະໄປຖ່າຍທອດຕໍ່ ໝາຍວ່າເຮົາຕ້ອງໃຫ້ຜູ້ທີ່ຈະໄປຖ່າຍທອດບົດຮຽນຕໍ່ນັ້ນ ກຳບົດຮຽນຕ້ອງໃຫ້ແໜ້ນດ້ວຍການເຮັດກັບຕົວຈິງ. ເຮົາຕ້ອງມີການອັນນ່າ ຝຶກອົບຮົມດ້ວຍການໃຫ້ທັງທິດສະດີຕ້ອງເຮັດແນວນີ້ ແລະກະເຮົາຈະຕ້ອງໃຫ້ເຂົາເຈົ້າຝຶກຕົວຈິງ ແລະໃຫ້ເຮົາເບິ່ງວ່າ ເຂົາເຈົ້າສາມາດອັນນ່າ ໄປຖ່າຍທອດໄດ້ຕໍ່ຈາກເຮົາ. ຢາກໃຫ້ເປັນແບບນັ້ນ.